ມາທຸກຄົນ ມື້ນີ້ເຮົາຊິມາຮັບພາລະ ເຮັດພາລະກິດໃນ TrueMoney Wallet ເນາະທຸກຄົນເນາະ. ກະຄືວ່າເຮົາສາມາດເຮັດຕາມນີ້ແລ້ວເຮົາກະໄດ້ເງິນຄືນມາຄືກັນເນາະທຸກຄົນເນາະ. ສົມມຸດວ່າຂ້ອຍຕື່ມເງິນຜ່ານທາງ TrueMoney ເນາະ ນີ້ເນາະ ຂ້ອຍເຮັດໄປແລ້ວເນາະ ຂ້ອຍສາມາດຮັບເງິນຄືນໄດ້ເນາະ ແລ້ວກະສາມາດແບບລຸ້ນຮັບແບບວ່າ ສຸ່ມຮັບຫັ້ນນະທຸກຄົນເນາະ. ຂ້ອຍໄດ້ແຕ່ລະເທື່ອ ໄດ້ເງິນຄືນແຕ່ລະເທື່ອ 5 ບາດ 10 ບາດ ກະສ່ຳນີ້ກະຍັງໂອເຄເນາະທຸກຄົນເນາະ. ອັນເປັນການລົດລາຍຈ່າຍຂອງເຮົາໄປໄດ້ເນາະທຸກຄົນເນາະ. ອັນນີ້ຂ້ອຍເຮັດພາລະກິດຜ່ານການຊັອບຜ່ານທາງ Shopee ເນາະທຸກຄົນເນາະ. ແຕ່ວ່າຂ້ອຍຊິມາຮັບໂຕນີ້ເນາະ. ນີ້ຂ້ອຍເຮັດພາລະກິດສຳເລັດແລ້ວ. ເມື່ອເຮົາເຮັດພາລະກິດສຳເລັດແລ້ວ ມັນຈະຂຶ້ນດາວແບບນີ້ເນາະທຸກຄົນເນາະ. ໃສ່ເລີຍ ໃສ່ເລີຍ Shopee ຂ້ອຍຫາ Shopee ເພາະວ່າມື້ວານນີ້ຂ້ອຍໄດ້ຊື້ເຄື່ອງຜ່ານທາງ Shopee ເນາະ. ຊື້ເຄື່ອງຜ່ານທາງ Shopee ນີ້ເນາະ ເຮັດໄດ້ເນາະ ຊັອບທີ່ Shopee. ຖ້າເຮົາເຮັດພາລະກິດສຳເລັດ ຈະຂຶ້ນແບບນີ້ເນາະທຸກຄົນເນາະ. ກະຄືຈະຂຶ້ນໃຫ້ເຮົາກົດແບບນີ້. ກະຄືຖ້າເຮົາບໍ່ຮູ້ວິທີການສະໝັກ ເຮັດພາລະກິດ ໃຫ້ເຮົາກົດມາທີ່ວ່າທຳພາລະກິດນີ້ເນາະ ມັນຈະຂຶ້ນແບບນີ້ ແລ້ວກະໂຊໃຫ້ເຮົາວ່າ ເຮົາເຮັດແນວໃດແນວໃດຫັ້ນນະທຸກຄົນເນາະ. ໂອເຄ ເຮົາຊິໄປກົດຮັບເງິນໂຕນີ້ເນາະ. ໃຫ້ທຸກຄົນມາທີ່ພາລະກິດນີ້ເນາະ ແລ້ວກະຫາເລື່ອນຫາເນາະທຸກຄົນເນາະ. ເລື່ອນຫາໂຕທີ່ເຮົາເຮັດພາລະກິດເນາະ. ຖ້າເຕີມເງິນ ຫຼື ຊື້ເນັດກະເຮັດພາລະກິດໄດ້ຄືກັນເນາະທຸກຄົນເນາະ. ສົ່ງຂໍ້ຄວາມກະເຮັດໄດ້ຄືກັນເນາະ. ກົດລຸ້ນເລີຍທຸກຄົນ ລຸ້ນລາງວັນເລີຍເນາະ ລຸ້ນລາງວັນ. ຕຶດໆໆ ເຮົາເຮັດແນວໃດ? 100 100 100 100 100 100 ຫຼື 50 ນີ້ນາ. 100 ຮະ 2 ບາດ ໄດ້ 2 ບາດ. ໂອເຄ ນີ້ເນາະ ເງິນເຮົາເຂົ້າແລ້ວເນາະ ຕອນນີ້ເນາະ 2 ບາດ. ຄວາມຫວັງ 100 ບໍ່ໄດ້ຊ້ຳ. ໂອເຄ ບໍ່ເປັນຫຍັງ ໄດ້ 2 ບາດເນາະທຸກຄົນເນາະ. ນີ້ເດ້ ຄຸນໄດ້ຮັບເງິນຈາກໂປຣໂມຊັນ 2 ບາດ. ນີ້ເນາະທຸກຄົນເນາະ. ໂອເຄທຸກຄົນ ຢ່າງໜ້ອຍໆກໍຍັງໄດ້ລຸ້ນເນາະທຸກຄົນ 100 ບາດ. ໂອເຄ ຈັ່ງໃດກໍຝາກກົດໄລ ກົດ Subscribe ກົດຕິດຕາມແດ່ເດີເນາະ. ໃຜທີ່ຍັງບໍ່ມີບັນຊີ TrueMoney ສາມາດສະໝັກໄດ້ທີ່ລິງດ້ານລ່າງເນາະ. ສະບາຍດີ.